ໄດ້ມີໂອກາດດີໄປນະມັດສະການວັດໄປໝາຊື່ ເຊິ່ງແປວ່າວັດມ້າຂາວ ຢູ່ລົວຢາງ ແຂວງເຫີໜານ ພາກກາງຂອງປະເທດຈີນ. ເປັນວັດທີ່ພະຖັງຊັງຈັງເພິ່ນນຳເອົາພະໄຕປິດົກມາແຕ່ອິນເດຍມາເຜີຍແຜ່ຢູ່ປະເທດຈີນເນາະ ເປັນວັດໜຶ່ງ ເປັນວັດແຫ່ງແລກ. ຫຼືວ່າເປັນຫຍັງເຂົາມີຊື່ວ່າວັດມ້າຂາວ? ມ້າຂາວສອງໂຕນີ້ໄດ້ນຳເອົາພະໄຕປິດົກຈາກອິນເດຍມາທີ່ ເວົ້າໄດ້ວ່າເປັນວັດທີ່ເກົ່າແກ່ທີ່ສຸດຂອງປະເທດຈີນ ໃນສະໄໝລາຊະວົງຮັ່ນຕາເວັນອອກ. ພາສາເຮົາກໍບໍ່ຮູ້ດີປານໃດ ເວົ້າເລື່ອງປະຫວັດຂອງປະເທດຈີນກໍໄດ້ ກໍອ່ານນຳປຶ້ມໄປ. ໄປນີ້ເພິ່ນກໍມີພາບ ໂອ້ ຫຼາຍໆ ເວົ້າເລີຍ ເພິ່ນເຫັນໃນພາບ ເລີຍຖ່າຍມາໃຫ້ເອັຟຊີເບິ່ງ. ອັນນີ້ມີຜູ້ສາວເຂົາເຈົ້າແຕ່ງໂຕເປັນຍ້ອນຍຸກແລ້ວມາເຮັດຄອນເທັນເນາະ. ອັນນີ້ຫໍພິພິທະພັນຂອງເພິ່ນ ມີຫຼາຍອັນໃຫ້ເບິ່ງເນາະ ພະເພິ່ນກໍໄດ້ ສ່ວນຫຼາຍຊິເປັນເຊຣາມິກ. ອັນນີ້ເປັນວັດໄທແຫ່ງທຳອິດທີ່ສ້າງຂຶ້ນຢູ່ປະເທດຈີນ. ອັນນີ້ມັນວັດພະມ້າ ແລ້ວກໍຈະມີວັດອິນ